ວັນກໍຈິບເນາະ ຕອນເຊົ້າ. ເຮົາຈະມາທາລິບສະຕິກກ່ອນຕອນເຊົ້າເນາະ. ເຮົາທາຈະ ສະບາຍດີເນາະ ຜູ້ໃດຢາກເປັນຕົວແທນນຸ່ມເຜິ້ງເນາະ ແມ່ຄ້າກໍຈະເປີດໂທລະທັດເນາະ ມັນຈະເຂົ້າມາ. ຜູ້ໃດຢາກເປັນຕົວແທນນຸ່ມເຜິ້ງເນາະ ເຮົາເປີດບິນປະມານຫົກກ່ອງເນາະ ເຮົາເປີດບິນປະມານຫົກກ່ອງ ແລ້ວແມ່ຄ້າກໍໄດ້ໃຫ້ເປັນຕົວແທນນຸ່ມເຜິ້ງເນາະ. ຂາຍນົມເຜິ້ງແຫຼະ ສາມາດຊື້ສິນຄ້າ ເວລາເປີດບິນແລ້ວສາມາດຊື້ສິນຄ້າວິຕາມິນຈາກຮ້ານແມ່ຄ້າໄດ້ລາຄາສົ່ງນຳເນາະ ປະມານຊື້ຄັ້ງໜຶ່ງສອງກ່ອງຂຶ້ນໄປເນາະ ແຕ່ວ່າເຮົາເປັນໄດ້ລາຄາສົ່ງ. ດຽວເຮົາຈະມາທາໜ້າກ່ອນຊະເນາະ ເພື່ອບໍ່ໃຫ້ເສຍເວລາ. ມື້ນີ້ເຮົາມີສິນຄ້າໃໝ່ມາທາເນາະ. ຜູ້ໃດສົນໃຈຢາກເປັນຕົວແທນນົມເຜິ້ງເນາະ ຂາຍງ່າຍເນາະ ນົມເຜິ້ງແບບນີ້ເນາະ ນົມເຜິ້ງເປັນແບບນີ້ ເປັນແບຣນຂອງອອສເວລໄລເນາະ ສາມາດເປີດບິນຫົກກ່ອງ ປົກກະຕິເປີດບິນ 10 ກ່ອງ ແຕ່ວ່າມາມື້ນີ້ຕອນເຊົ້າແມ່ຄ້າໃຫ້ເປີດບິນຕັ້ງແຕ່ ໂທລະທັດຈະເຂົ້າມາເນາະ ແມ່ຄ້າໃຫ້ເປີດບິນຕັ້ງແຕ່ຫົກກ່ອງເນາະ ຫົກກ່ອງກໍສາມາດເປັນຕົວແທນນຳຮ້ານແມ່ຄ້າໄດ້ແລ້ວເດີ. ຫ້ວຍສຽງໂທລະທັດໃຫ້ແມ່ແດ່ດູ ຫ້ວຍສຽງໂທລະທັດໃຫ້ແດ່. ຜູ້ໃດຢາກເປີດບິນ ຢາກເປີດບິນນົມເຜິ້ງເນາະ ນົມເຜິ້ງຂາຍງ່າຍ ທຸກຄົນຕ້ອງໄດ້ກິນຢູ່ແລ້ວເນາະ ຄອບຄົວໃດກໍຕ້ອງໄດ້ກິນນົມເຜິ້ງ ເພາະວ່າມັນບຳລຸງສຸຂະພາບ ເຮັດໃຫ້ສຸຂະພາບເຮົາແຂງແຮງເນາະ ເຮັດໃຫ້ສຸຂະພາບເຮົາແຂງແຮງ ຮ່າງກາຍມີພູມຄຸ້ມກັນທີ່ດີຫັ້ນນະ. ໝາຍຄວາມວ່າຖ້າເປີດໄປຫົກກ່ອງແລ້ວ ຕໍ່ໄປຢາກເປີດ ຢາກຊື້ເທື່ອລະສອງກ່ອງກໍໄດ້ ໃນລາຄາສົ່ງເນາະ ແມ່ຄ້າໃຫ້ສອງກ່ອງໃນລາຄາສົ່ງຄືກັນເນາະ ແຕ່ວ່າຂໍໃຫ້ເປີດບິນກ່ອນ. ການເປີດບິນໃນຄັ້ງນີ້ມີສິດລຸ້ນຮັບຄຳນຳແມ່ຄ້ານຳເດີ ຫຼືວ່າຈະຊື້ ຫຼັງຈາກເປີດບິນໄປຫົກກ່ອງແລ້ວ ຈະຊື້ຜະລິດຕະພັນໃດຈາກຮ້ານແມ່ຄ້າກໍໄດ້ເນາະ ໄດ້ລາຄາສົ່ງເນາະ ໄດ້ລາຄາສົ່ງເດີ. ອັນນີ້ແມ່ນເຮົາປະກາດກັນເນາະ ມື້ຄືນນີ້ຄຶດເບິດຄືນເນາະ ວ່າຈະດຶງດູດຈັ່ງໃດ ເຮັດໂປຈັ່ງໃດອອກມາ ແຕ່ວ່າເຮົາຂໍຮັບຕົວແທນກະຈາຍສິນຄ້າກ່ອນເດີ. ເຮົາຂໍຮັບຕົວແທນກະຈາຍສິນຄ້າກ່ອນ ກໍຄືເຮົາເປີດຫົກກ່ອງເນາະ ຫົກກ່ອງ ຕອນຕໍ່ໄປຢາກຊື້ຈັກກ່ອງກໍໄດ້ເນາະ. ແມ່ຄ້າໃສ່ໂທນເນີໂຕນີ້ເນາະ ຊ່ວງນີ້ເປັນໜ້າໝອງຄຳຫຼາຍເນາະ ເຮົາກໍເລີຍວ່າເພີ່ມຄວາມກະຈ່າງໃສໃຫ້ໃບໜ້າກ່ອນເນາະ ເພາະວ່າໄປຕາກແດດມາ. ຈະໂຕນີ້ເນາະ ຈະເປັນໂທນເນີ ເປັນໂຕປັບສະພາບຜິວກ່ອນ. ຜູ້ໃດສົນໃຈຢາກເປັນຕົວແທນຫຍັງຖາມໄດ້ເນາະ. ອູ້ ຮູ້ສຶກວ່າເຮົາເຮັດອັນນີ້ເຫ່ຍຖິ້ມເນາະ ເອົາມາທານີ້ຊະ. ອັນນີ້ເຫ່ຍ ໂທນເນີເຫ່ຍເນາະ ໂທນເນີເຫ່ຍ ໂທນເນີເຫ່ຍໃສ່ກະເປົາ. ໂອເຄ ຊາກຸຣະມານີ້ ຊາກຸຣະ ອັນນີ້ໃຫ້ແມ່ແດ່. ໂອເຄ ເຮັດໃຫ້ແມ່ແດ່. ຫຼັງຈາກນັ້ນເຮົາຈະມາໃສ່ໂຕນີ້ເນາະ. ມັນຫຍັງ? ໂອ້ ຄາວຽກຢູ່. ເຮົາຈະມາທາເຊຣັມລົກແກະເນາະ. ຜູ້ໃດຢາກເປີດບິນນົມເຜິ້ງເນາະ ເປີດບິນຫົກກ່ອງເນາະ ຫົກກ່ອງໃນລາຄາສົ່ງ. ຄັ້ງຕໍ່ໄປສາມາດຊື້ສອງກ່ອງໃນລາຄາສົ່ງໄດ້ ແລ້ວເປີດບິນຊ່ວງນີ້ແມ່ນມີສິດລຸ້ນຮັບຄຳນຳແມ່ຄ້າເນາະ ນຳແມ່ຄ້າ. ແມ່ຄ້າຈະແຈກຄຳວັນທີ 19 ເດືອນ 9 ອີກເນາະ ແມ່ຄ້າຈະແຈກຄຳໃຫ້ລູກຄ້າທຸກຄົນເນາະ. ແຕ່ວ່າຄັນຜູ້ເປີດບິນອາດຈະມີສິດຫຼາຍກວ່າ ໜ້າຈະມີສິດ ຖ້າວ່າເປີດບິນຫົກກ່ອງ ໜ້າຈະມີສິດສາມກ່ອງເນາະ ໜ້າຈະມີສິດສາມຊື່ ສາມສິດໃນການລຸ້ນຮັບຄຳຈາກແມ່ຄ້າເນາະ. ຕໍ່ໄປມັນແຫ້ງແລ້ວ ແມ່ຄ້າຈະໄປໃສ່ເຊຣັມລົກແກະນີ້ ມັນແຫ້ງໄວເນາະ ແມ່ຄ້າຈະໄປໃສ່ໂຕນີ້. ຄຣີມລູກແກະໂຈລີນ່າພາເນາະ ເວລາທາແລ້ວຜິວເຮົາກໍຈະນຸ້ມຊຸ່ມຊື່ນເນາະ. ໂອເຄ ເຮົາກໍຈະແລ້ວ ຕອນກາງຄືນເຮົາຈະ ກາງເວັນເຮົາຈະບໍ່ອັນນັ້ນຫຼາຍ. ໂອເຄ ແມ່ຄ້າໄປຫ້ວຍສຽງໂທລະທັດລົງເນາະ. ດຽວເຮົາມີເວລານ້ອຍໆເນາະມື້ນີ້ ແຕ່ແມ່ຄ້າຢາກແນະນຳໃນການເປີດບິນ. ມື້ນີ້ສິນ ເຂົາເອີ້ນວ່າອີ່ຫຍັງ ມີເຄື່ອງຊື້ມາໃໝ່ຫຼາຍເນາະ ແຕ່ເຮົາຈະທະຍອຍຣີວິວ. ນີ້ແມ່ຄ້າໃຊ້ຕົວນີ້ເນາະ ອັນນີ້ແມ່ນເຊຣັມລົບແກະ ບໍ່ແມ່ນ ຄຣີມລະລາຍຝ້າ. ມື້ນີ້ເຮົາຊື້ເຄື່ອງມາຫຼາຍ ມາ ບໍ່ໄດ້ມາຂາຍເນາະ ເຮົາຊື້ມາແຕ່ແຕ່ງໜ້າ. ໃຊ້ເຊຣັມຕົວນີ້ເນາະ ໃຊ້ເຊຣັມໃນການເຮັດໃຫ້ໜ້າວາວ ແຕ່ງໜ້າກໍຈະແບບວ່າຂຶ້ນເນາະ. ໂອເຄ ແລ້ວໃນການບຳລຸງເນາະ ເຮົາຕ້ອງບຳລຸງເນາະ. ໂອເຄ ຫຼັງຈາກນັ້ນເນາະ ແມ່ຄ້າກໍຈະມາໃຊ້ກັນແດດເນາະ ໃຫ້ມັນແຫ້ງເນາະ. ແມ່ຄ້າຈະມາໃຊ້ກັນແດດຕົວນີ້ເນາະ ມາໃຊ້ກັນແດດໃນການແຕ່ງໜ້າເນາະ. ມື້ນີ້ມີຜະລິດຕະພັນໃໝ່ເນາະ ແຕ່ວ່າບໍ່ແມ່ນຂອງແມ່ຄ້າຂາຍ ພຽງແຕ່ຊື້ມາເນາະ. ຜູ້ໃດສົນໃຈນົມເຜິ້ງຖາມໄດ້ເດີ. ເຮົາໃສ່ນົມເຜິ້ງ ເຮົາໃສ່ຕົວນີ້ເນາະ ເຂົາເອີ້ນວ່າປົກປິດໄດ້ດີຫຼາຍເນາະ. ເຮົາຈະມາໃສ່ກັນແດດເນາະ ໃນການທາ. ສະບາຍດີເນາະ ຜູ້ໃດສົນໃຈ ແລ້ວກະສົນໃຈນົມເຜິ້ງເນາະ ເປັນຕົວແທນອາຫານເສີມຈາກຮ້ານເຮົາ ຖາມໄດ້ເນາະ. ເປີດບິນພຽງສາມກ່ອງເນາະ ກະໄດ້ລາຄາຕົວແທນແລ້ວລູກຄ້າ. ເປີດບິນ ບໍ່ແມ່ນ ເປີດບິນຫົກກ່ອງ ລືມໄປ ເປີດບິນນົມເຜິ້ງຫົກກ່ອງເນາະ ໄດ້ລາຄາຕົວແທນ. ຕອນຫຼັງຈາກເປີດບິນແລ້ວ ຕໍ່ໄປສາມາດມາຊື້ເທື່ອລະສອງກ່ອງ ໄດ້ລາຄາຕົວແທນອີກເນາະ. ແລ້ວກະເປີດບິນໃນຄັ້ງນີ້ມີສິດລຸ້ນຮັບຄ້ຳຈາກແມ່ຄ້າເນາະ ແມ່ຄ້າຈະແຈກຄ້ຳວັນທີ 19 ເດືອນ 9 ເນາະ ແມ່ຄ້າຈະແຈກຄ້ຳ. ດຽວເຮົາຈະ ໂອເຄ ມື້ນີ້ແມ່ຄ້າມາ ມີຜະລິດຕະພັນໃໝ່ມາຊື້. ມື້ນີ້ຈະໃສ່ສີແບບນີ້ໜ້ອຍໜຶ່ງເນາະ ອັນນີ້ແມ່ນຊື້ມາໃໝ່ ຍັງບໍ່ທັນໄດ້ແກະເດີ. ແລ້ວແມ່ຄ້າຈະໃຊ້ໂຕນີ້ເນາະ ເປັນໄພເມີເນາະ ເປັນໄພເມີເຮັດໃຫ້ໜ້າແບບວ່າເລັກຂຶ້ນ ອັນນີ້ອາຫຼີອາຫຼໍເນາະ. ໂຕນີ້ເນາະ ເຮົາຈະມາໃຊ້ ອັນນີ້ເຮົາກໍຊື້ມາມື້ວານນີ້ເນາະ. ມັນຈະໂອເຄສ່ຳໃດເນາະ ເປັນໄພເມີ ດຽວມາເບິ່ງນຳກັນເນາະ. ກ່ອງນີ້ເນາະ ຊື້ໄປແລ້ວມັນຈະເປັນເນື້ອຈັ່ງຊີ້ເນາະ ເຫັນບໍ່ ເນື້ອຂາວໆເນາະ ຈະເພີ່ມຄວາມກະຈ່າງໃສໃຫ້ໃບໜ້າ ພ້ອມເຮັດໃຫ້ໜ້າເດັກນຳເດີ ມື້ນີ້ເດີ. ອາດຈະບໍ່ໃສ່ຮອງພື້ນເລີຍກໍໄດ້ເນາະ ເຮົາຈະມາໃສ່ໂຕນີ້. ໂຕນີ້ມັນເປັນໄພຣເມີ ປົກກະຕິເຮົາຈະທາກ່ອນ ທາລົງພື້ນເນາະ ເພື່ອປົກປິດຮູຂຸມຂົນ. ຄວາມຈິງແມ່ຄ້າໃຊ້ໂຕນີ້ກໍໂອເຄແລ້ວເນາະ. ໂຕນີ້ເປັນກັນແດດເນາະ ເຮົາຈະໃສ່ກັນແດດກ່ອນ ແລ້ວເຮົາຈັ່ງມາທາພວກໄພຣເມີໃສ່ ແລະ ຫຼັງຈາກນັ້ນຖ້າຜູ້ໃດມີຮອງພື້ນກໍໃສ່ຮອງພື້ນໄປເນາະ. ແຕ່ວ່າມື້ນີ້ເຮົາມີຫຼາຍຜະລິດຕະພັນມາທະຍອຍຣີວິວເທື່ອລະເລັກເທື່ອລະໜ້ອຍໃຫ້ລູກຄ້າເບິ່ງເນາະ. ດຽວເຮົາກໍມີເວລານ້ອຍໆ ແມ່ຄ້າຊື້ເຄື່ອງມາ ເຄື່ອງແຕ່ງໜ້າຫຼາຍໆເນາະ. ຖ້າຜູ້ໃດເປີດບິນຫຼືວ່າອີ່ຫຍັງ ແມ່ຄ້າກໍແຖມໃຫ້ເນາະ. ຊື້ເຄື່ອງນຳແມ່ຄ້າຫຼາຍໆ ແລ້ວແມ່ຄ້າກໍແຖມເຄື່ອງແຕ່ງໜ້າທີ່ແບບວ່າແມ່ຄ້າຜ່ານການທົດລອງມາແລ້ວເນາະ ວ່າມັນດີມັນຄັກແທ້ ກໍມາແຖມລູກຄ້າເນາະ. ເຫັນບໍ່ ທາໄພຣເມີໄປເນາະ ໄພຣເມີໂຕນີ້ເດີ ໄພຣເມີໂຕນີ້ເນາະ ໄພຣເມີໂຕນີ້ເນາະ For You Too ເນາະ ໃຊ້ຄັກຫຼາຍເນາະ ແມ່ຄ້າຊື້ມາເມື່ອວານນີ້. ໂອເຄ ຫຼັງຈາກນັ້ນເຮົາຈະໄປໃຊ້ຄອນຊີລເລີເນາະ. ອັນນີ້ແມ່ຄ້າກໍຊື້ຄອນຊີລເລີໃໝ່ມາ ສັງເກດຄອນຊີລເລີເນາະ ເຮົາຊື້ໃໝ່. ໂຕນີ້ລາຄາຖືກບໍ່ ລາຄາບໍ່ແພງ ແຕ່ຄຸນນະພາບສົມເຄົາເຕີແບຣນເນາະ ທຽບເທົ່າເຄົາເຕີແບຣນເນາະ. ຮູ້ສຶກວ່າເໝືອນ ໂອ້ໂຫ ໄຂໄມ່ໄດ້ ແມ່ນຫຍັງ? ມັນກົດບໍ່ໄດ້. ເອີ ບໍ່ໄດ້ແລ້ວກໍພໍ. ເອີ ໄດ້ຢູ່. ໄປໆ ໂອເຄເນາະ ລາຄາຖືກ ໂອ້ ລາຄາຖືກເນາະ ແຕ່ວ່າລາຄາມັນກໍປະມານ 400 ບາດເນາະ ແຕ່ຮູ້ສຶກວ່າມັນຖືກເນາະ ມັນຖືກ. ເຮົາຈະມາໝູນຈັ່ງຊີ້ເດີ ມັນຖືກ ແຕ່ວ່າອັນເຂົາເອີ້ນວ່າຄຸນນະພາບມັນກໍສົມເຄົາເຕີແບຣນເນາະ. ເຮົາຈະໝູນຈັ່ງຊີ້ຈົນກວ່າມັນຈະຂຶ້ນມາ. ເອີ ປາໄປຫັ້ນ ແມ່ຄ້າ. ອັນນີ້ແມ່ນຂວດທີສອງເນາະ ອັນນີ້ແມ່ນຂວດທຳອິດຂອງແມ່ຄ້າ. ເມື່ອວານນີ້ຮັບຫິ້ວແລ້ວ ແມ່ຄ້າຈະໃຊ້ຕົວເກົ່າກ່ອນເນາະ ມັນຍັງຢູ່. ຝາກໄວ້ນະ. ເອີ ຝາກໄວ້. ໂອເຄ ເຮົາຈະມາໃສ່ຕົວນີ້ເນາະ. ສິວເຫັນບໍ່ ສິວນ້ອຍໆ ຈຸດດ່າງດຳຈາກສິວເບິດເທົ່ານັ້ນເນາະ. ເຮົາຈະໃສ່ຄອນຊີລເລີ ແມ່ນຫຍັງນະ ດູໂຕະ ຊິຈະຊິມາກ້ອງໄດ. ໂອເຄ ເຫັນບໍ່ ເຮົາຈະມາປະມານນີ້ ປົກປິດເນາະ ປົກປິດໃຫ້ລຽບນຽນ. ສັງເກດບໍ່ ໜ້ານີ້ຄ່ອນຂ້າງທີ່ຈະແບບວ່ານຽບນຽນເນາະ ຂະໜາດບໍ່ທັນໄດ້ໃສ່ຮອງພື້ນເນາະ ຂະໜາດຍັງບໍ່ໄດ້ໃສ່ຮອງພື້ນເດ້ນີ້ນະ. ມີຄ່າ ມີເຄັດລັບ. ມື້ນີ້ເຮົາຈະມາເປີດຕົວນີ້ເນາະ ສີໂຄດງາມເລີຍລູກຄ້າ ຕິດທົນອີ່ຫຼີເນາະ. ເປັນແບຣນຂອງອີ່ຫຍັງ For You Too ຄືກັນເນາະ ແຕ່ວ່າເປັນຄໍເລັກຊັນໃໝ່ຂອງເຂົາອອກມາເນາະ ຄໍເລັກຊັນໃໝ່ ຮູ້ສຶກວ່າມັນໃຊ້ຄັກເນາະ. ແບຣນ For You Too ເປັນແບຣນຂອງຄົນໄທເນາະ ແຕ່ລາຄາມັນກະປະມານບໍ່ແພງ 500 ບາດລົງມາເນາະ ແລ້ວກະຄຸນນະພາບມັນກະໂອເຄໄດ໋ ດີເນາະ ຄຸນນະພາບດີ. ສ່ວນຫຼາຍຜະລິດຄຸນນະພາບອີ່ຫຼີເນາະ ເຂົາເຈົ້າຄັດສັນອີ່ຫຼີເນາະ. ແມ່ຄ້າມັກສຸດເລີຍ ແຕ່ບໍ່ມີຂາຍເນາະ ແມ່ຄ້າຊື້ມາໃຊ້ເອງ. ສັງເກດສີບໍ່ ສີມັນຄ່ອນຂ້າງທີ່ຈະງາມເນາະ ສີມັນຄ່ອນຂ້າງທີ່ຈະງາມ. ແຕ່ວ່າມື້ນີ້ແມ່ຄ້າຂໍໃຊ້ຮອງພື້ນນ້ອຍໆເນາະ ແມ່ຄ້າຈະມາໃຊ້ຮອງພື້ນຂອງເລັບລອນເນາະ ໃນການແຕ່ງໜ້າໃຫ້ລຸກໃສໆ. ມື້ນີ້ມັນຊິອອກມາຈັ່ງໃດເນາະ ແມ່ຄ້າໃຊ້ເທົ່ານີ້ເນາະ ໃນການອັນນີ້ເນາະ. ເຮົາຈະຕົບໆໄປ ເຮົາມັກແນວໃດເຮົາກໍຕົບໆໄປ. ການໃສ່ຮອງພື້ນ ຄັນຢາກໃຫ້ໜ້າເດັກບໍ່ຕ້ອງໃສ່ຫຼາຍເດີ ໃສ່ນ້ອຍໆ ໃສ່ນ້ອຍໆເນາະ. ຫຍິບໃສ່ອີກອັນໜຶ່ງ ແຕ່ຊ່ວງນີ້ເຮົາຈະເອົາມື ເຮົາຈະຫຼິ້ນງານຜິວເນາະ. ຜູ້ໃດເບິ່ງແມ່ຄ້າໄລຟ໌ມາແຕ່ກີ້ກໍຈະຮູ້ວ່າແມ່ຄ້າຫຼິ້ນແຕ່ງານຜິວເນາະ ຄ່ອນຂ້າງທີ່ຈະແບບວ່າພະຍາຍາມເຮັດໃຫ້ຜິວໃສໆໄວ້ເນາະ. ໂອເຄ ແລ້ວແຫຼະເນາະ ງານຜິວເຮົາແລ້ວແລ້ວ. ຕໍ່ໄປເຮົາຈະໄປໃຊ້ຕົວນີ້ໃນການຕົບໃຫ້ໜ້າມັນອັນນັ້ນເນາະ. ອັນນີ້ກໍຄືກັບແປ້ງເນາະ ແມ່ຄ້າໃຊ້ກັບແປ້ງສອງອັນເນາະ ມື້ນີ້ເນາະ ກໍຄືໃຊ້ຕົວນີ້ ໃຊ້ຕົວນີ້. ດຽວເຮົາຈະມາໃຊ້ ແມ່ຄ້າຈະໃຊ້ກັບແປ້ງບາລາບີກ່ອນ ໂອ້ ເປັນ B2 ກ່ອນຈະໄປໃຊ້ບາລາບີເນາະ. ເຮົາຈະມາໃຊ້ B2 ກ່ອນ. ເວລາເຮົາຕົບ B2 ທຳອິດຫັ້ນ ເວລາເຮົາລົງຜະລິດຕະພັນທຳອິດ ບໍ່ແມ່ນ ເຮົາລົງເຊຣັມແລ້ວເບິດແລ້ວ ໜ້າເຮົາມັນກໍຈະໜຽວເນາະ ແຕ່ວ່າເຮົາມາໃສ່ຕົວນີ້ເປັນການຕົບ ເປັນການຕົບເພື່ອໃຫ້ໜ້າບໍ່ໜຽວ ໃຫ້ມັນແຫ້ງເນາະ ໃຫ້ມັນແຫ້ງ ແຫ້ງແຕ່ບໍ່ເປັນຄາບເນາະ. ກັບໜຶ່ງປະມານ 4-5 ເດືອນພຸ້ນເນາະລູກຄ້າ ແມ່ຄ້ານີ້ໃຊ້ບໍ່ເປືອງເລີຍນະວ່າ. ໂອເຄ ແລ້ວແລ້ວ ໃນການຕົບແປ້ງເນາະ ເຮົາບໍ່ໄດ້ຕົບຫຼາຍ ເພາະວ່າເຮົາເປັນງານຜິວເນາະ ເຫັນບໍ່? ດຽວມາຕົບ. ມື້ນີ້ແມ່ຄ້າໃຊ້ສອງແປ້ງໃນການອັນນັ້ນເນາະ ແຕ່ວ່າກ່ອນອື່ນເຮົາຈະມາໃສ່ຕົວນີ້ ຮູ້ສຶກວ່າ ແກະລິບສະຕິກໃໝ່ເນາະ ມັນຂ້ອນຂ້າງທີ່ຈະແກະຍາກ. ເຮົາຈະມາສະວອດໃຫ້ເບິ່ງສີໃໝ່ ສະວອດເທື່ອລະສີເນາະ. ມື້ນີ້ແມ່ຄ້າອາກາດຝົນຕົກໆແດ່ ແມ່ຄ້າຂໍໃຊ້ສີສົດໃສ ແມ່ຄ້າໃຊ້ສີສົດໃສເນາະ ເຫັນບໍ່? ໂອ້ຍ ໂອເຄ ສີມັນງາມແຈດຂະໜາດເນາະ ສັງເກດ. ເຮົາຈະມາໃສ່ຕົວນີ້ໜ້ອຍໜຶ່ງເນາະ. ແມ່ນນົມເຜິ້ງອອດຊີເດີ ນົມເຜິ້ງແບຣນນີ້ເດີ ນົມເຜິ້ງອອສເຕຣລຽເນາະ ເປັນແບຣນຂອງອອສເຕຣລຽເດີ ຄວາມເຂັ້ມຂຸ້ນສູງກວ່າໝູ່ໃນຕະຫຼາດໃນເວລານີ້ເນາະ ນົມເຜິ້ງລຸ້ນນີ້ເດີ. ເອົາ ດຽວແມ່ຄ້າໃສ່ຕົວນີ້ ສັງເກດບໍ່? ເຢນລີລັບຢູ່ຫວາ? ມີເຢນລີລັບ ບໍ່ມີເດີເຈົ້າ. ເຮົາຈະມາໃສ່ຕົວນີ້ໃນການເຮັດໃຫ້ຜິວໃສໆເນາະ ແບບ ໂອ້ ຮູ້ສຶກວ່າມັນຫຼາຍໂພດເນາະ ເຮົາກໍມາທາຕົວໜ້ານຳ. ໂອເຄ ເຮົາທາຕົວນີ້ ອັນນີ້ເນັ້ນງານຜິວເນາະ ສັງເກດເຫັນບໍ່ ມັນກໍຈະໃສໆຂຶ້ນໜ້ອຍໜຶ່ງ. ເຮົາຈະມາຕົບແປ້ງບ່ອນເຮົາທາຫຼາຍຫວ່າງກີ້ເນາະ ເຮົາຈະມາຕົບແປ້ງທີໆ. ໂອເຄ ໄດ້ນີ້ນະ ປະມານນີ້ເນາະ. ແລ້ວຫຼັງຈາກນັ້ນເຮົາຈະມາໃຊ້ຕົວນີ້ ແມ່ຄ້າຈະໃຊ້ມືເນາະ ໃຊ້ມື ເຮົາຈະໃຊ້ສີທອງກ່ອນເນາະ ສີທອງ. ໂອເຄ ສັງເກດນ້ອຍໆເນາະ ສີທອງ ມັກໃຊ້ມືເນາະ ສັງເກດບໍ່ ງານຜິວເນາະ. ໂອເຄ ແລ້ວໆເລີຍນີ້ນະ. ຫຼັງຈາກນັ້ນເຮົາຈະມາໃຊ້ສີຕົວນີ້ເນາະ ສີເປັນສົ້ມ. ຕົວນີ້ເປັນຂອງ For You Too ບໍ່ແມ່ນຂອງ Etude ເນາະ ເປັນຂອງເກົາຫຼີ. ແມ່ຄ້າຢູ່ໃສ? ແມ່ຄ້າຢູ່ນະຄອນຫຼວງວຽງຈັນ ແມ່ຄ້າສົ່ງຟຣີເດີ. ຊື້ສິນຄ້າຈາກຮ້ານແມ່ຄ້າເນາະ ສອງກ່ອງຂຶ້ນໄປ ລາຄາຕົວແທນແມ່ຄ້າກໍສົ່ງໃຫ້ຟຣີເດີ. ລາຄາບໍ່ຕົວແທນ ລາຄາຂາຍຍ່ອຍໜຶ່ງກ່ອງແມ່ຄ້າກໍສົ່ງໃຫ້ຟຣີເນາະ. ສະເພາະລຸງອະລຸນທີ່ໄປຮອດເນາະ ຂົນສົ່ງລຸງອະລຸນຮອດ ແມ່ຄ້າສົ່ງໃຫ້ຟຣີເບິດ. ໂອເຄ ແລ້ວເລີຍເນາະ ສັງເກດໜ້າມັນກໍຈະໃສແບບນີ້. ແມ່ຄ້າມີເວລານ້ອຍໆມື້ນີ້ເນາະ ຄັນມື້ໜ້າເຮົາຊື້ຜະລິດຕະພັນແຕ່ງໜ້າມາໝາກຫຼາຍໆ ມາສະວອດໃຫ້ເບິ່ງເນາະ. ຫຼັງຈາກນັ້ນເຮົາກໍຈະເອົາແປ້ງຈັ່ງຊີ້ແຫຼະມາເຮັດຈັ່ງຊີ້. ເຮົາເນັ້ນງານຜິວ ແລ້ວເຮົາຈະບໍ່ໃຊ້ຫຍັງຫຼາຍເນາະ. ໂອເຄ ແລ້ວເລີຍເນາະ ປະມານນີ້ ອາດຈະບໍ່ລຽບໆ ເພາະວ່າເຮົາຟ້າວ. ຫຼັງຈາກນັ້ນເຮົາກໍເອົາຕົວນີ້ແຫຼະ ອັນນີ້ແມ່ນລິບສະຕິກມາໃໝ່ເນາະ ຂ້ອນຂ້າງທີ່ຈະສີຕິດທົນອີ່ຫຼີ. ເຮົາຈະມາຈ້ຳນີ້ກ່ອນ ຄ່ອຍໆເນາະລູກຄ້າ. ເວລາແຕ່ງນະ ເຮົາສາມາດແມັດເອົາຕົວໃດມາປະສົມປະສານກັນເນາະ ທັງລິບສະຕິກເອີຍ ທັງອີ່ຫຍັງເອີຍຫັ້ນນະ ມາປະສົມປະສານກັນໄດ້ເນາະ. ບໍ່ຈຳເປັນຕ້ອງແບບວ່າ ໂອ້ຍ ມີທຸກອັນກໍໄດ້ເນາະສາວໆ. ນົມເຜິ້ງຫວາ ນົມເຜິ້ງລາຄາສົ່ງແມ່ຄ້າຂາຍຫົກກ່ອງເນາະ ຫົກກ່ອງລາຄາສົ່ງແບບນີ້ເນາະ ລາຄາ 850 ບາດເນາະ ແຕ່ວ່າຊື້ຫົກກ່ອງນຳແມ່ຄ້າເດີ ໄດ້ລາຄາສົ່ງເນາະ. ຄັນກ່ອງດຽວແມ່ນ 1,150 ບາດເນາະ ກ່ອງດຽວແມ່ນ 1,150 ບາດ ຫຼຸດໃຫ້ ແມ່ຄ້າສົ່ງຟຣີເນາະ ຈະຫຼຸດໃຫ້ 1,100 ບາດ ແຕ່ຖ້າກ່ອງດຽວເນາະ. ແຕ່ວ່າຖ້າຊື້ຫົກກ່ອງບາດດຽວໜຶ່ງ 850 ບາດເນາະ ແລະໄດ້ເປັນຕົວແທນ ໝາຍຄວາມວ່າມີສິດທິຊື້ເຄື່ອງໃນລາຄາທີ່ຖືກລົງຈາກຮ້ານແມ່ຄ້າໃນຄັ້ງຕໍ່ໄປ ທ່ານຈະຊື້ໃນລາຄາສອງກ່ອງ ໄດ້ລາຄາຕົວແທນເນາະ. ໂອເຄ ໄດ້ແລ້ວເນາະ ໜ້າເຮົາກໍຈະເປັນປະມານນີ້ເນາະ ເຮົາເປັນງານຜິວ ເຮົາຈະມາທາເພື່ອໄວ້ທາເນາະ. ບໍ່ຈື່ລາຄາເນາະ ໂຕນີ້ບໍ່ຈື່ລາຄາ ບໍ່ຈື່ເນາະວ່າຊື້ລາຄາເທົ່າໃດ ແຕ່ຮູ້ສຶກວ່າບໍ່ຮອດ 300 ບາດ ຫຼືວ່າ 400 ດອກ ແຕ່ວ່າຕິດອີ່ຫຼີເນາະ ແມ່ຄ້າລອງແລ້ວ ຕິດອີ່ຫຼີເນາະ ຕິດທົນອີ່ຫຼີ. ໂອເຄ ຕໍ່ໄປເຮົາກໍຈະໄປໃຊ້ໂຕນີ້ເນາະ ໃຊ້ໂຕນີ້ໃນການແບບວ່າ ແປ້ງບາລາບີເນາະ ໃນການເຮັດໃຫ້ໜ້ານຽນຂຶ້ນອີກບາດໜຶ່ງ. ໂອເຄ ແລ້ວເນາະ ຫຼັງຈາກນັ້ນເຮົາຈະໄປເຮັດງານຄິ້ວເນາະ ຄິ້ວນີ້ໂຄດຍາກເລີຍ ເປັນອີ່ຫຍັງທີ່ແຕ້ມຄິ້ວຍາກສຳລັບແມ່ຄ້າເນາະ ເພາະວ່າເປັນຄົນແຕ້ມຄິ້ວບໍ່ງາມ. ແຕ່ວ່າທີ່ສຳຄັນຕ້ອງໃຊ້ມາຄາລາຄິ້ວ. ຜູ້ໃດຢາກເປັນຕົວແທນນົມເຜິ້ງເນາະ ແລ້ວກະມີສິດທິຊື້ສິນຄ້ານຳແມ່ຄ້າໃນຄັ້ງຕໍ່ໄປໄດ້ລາຄາສົ່ງເນາະ. ລາຄາສົ່ງ ແຕ່ວ່າຕ້ອງຊື້ສອງກ່ອງຂຶ້ນໄປເນາະ. ເຮົາຈະມາແຕ້ມແບບຈັ່ງຊີ້ເນາະ. ອັນນີ້ແມ່ນຂອງແຄດຕີດໍເນາະ ສັງເກດນ້ອຍໆ ຜູ້ໃດແຕ້ມຄິ້ວບໍ່ເປັນກໍເອົາຢູ່ເນາະ ໂຕນີ້ເນາະ ຄືແມ່ຄ້ານີ້ແຫຼະ. ຄິ້ວສອງອັນນີ້ມັນຈະບໍ່ສະເໝີກັນເນາະ ແລ້ວກໍບໍ່ມັກແຕ້ມໃຫ້ມັນແບບວ່າ ໃຫ້ມັນເປັນຄົມເນາະ ເພາະວ່າໃຫ້ມັນເປັນຕາມຄິ້ວຂອງເຮົາເນາະ. ເຮົາບໍ່ຢາກແຕ່ງຫຼາຍ ໃຫ້ເຮົາໃຫ້ມັນໄປຕາມຄິ້ວຂອງເຮົາ. ກໍຄືເຮົາພະຍາຍາມເນັ້ນງານຜິວຊະເນາະ ແຕ່ງຄືບໍ່ແຕ່ງເນາະ. ຕອນແຕ່ງຄິ້ວເຈົ້າບໍ່ໄດ້ອັນນັ້ນເນາະ ໃຊ້ອາລົມ ເຂົາວ່າໃຊ້ສະມາທິໃນການແຕ້ມຄິ້ວ. ໂອເຄເນາະ ມັນຈະໃຫຍ່ໆປະມານນີ້ ຄິ້ວແມ່ຄ້າ. ໃຫ້ມັນຕາມຮ່ອງຄິ້ວເກົ່າເຮົາຫັ້ນແຫຼະ. ທາງໜ້າເຮົາບໍ່ທາເນາະ ເຮົາຈະທາແຕ່ປາຍມັນໜ້ອຍໜຶ່ງ. ໂອເຄ ອັນນີ້ແມ່ນຄິ້ວໃຜຄິ້ວມັນເດີ ການແຕ່ງໜ້າຂອງໃຜຂອງມັນເນາະ. ຄິ້ວສອງເບື້ອງນີ້ຈະບໍ່ສະເໝີກັນເດີ. ຫຼັງຈາກນັ້ນເຮົາຈະມາໃສ່ມາຄາລາຄິ້ວເນາະ. ໂອເຄ ໃຫ້ມັນເປັນຊົງເກົ່າຂອງເຮົາຫັ້ນແຫຼະ ຕ່າງແຕ່ວ່າເຮົາພະຍາຍາມເນັ້ນງານຜິວ ໃຫ້ຜິວເຮົາແບບວ່າມີອໍຣາຊື່ໆ. ສ່ວນຄິ້ວເຮົາພະຍາຍາມແບບບໍ່ປັບມັນຫຼາຍ. ຢາກສັກຄິ້ວ ແຕ່ເຫັນຄົນອື່ນສັກແລ້ວໜ້າເຖົ້າໂພດເນາະ ແມ່ຄ້າກໍເລີຍບໍ່ກ້າສັກ. ພະຍາຍາມມີເທັກນິກ ຄັນໄປດອງຈະແຕ້ມຫຼາຍໆຢູ່ເນາະ ແຕ່ວ່າຄັນໄປອັນທຳມະດາ ແມ່ຄ້າຈະແບບວ່າພະຍາຍາມໃຫ້ມັນເປັນຄິ້ວຊົງເກົ່າເນາະ ໃຫ້ມັນເປັນຄິ້ວຊົງເກົ່າ. ເປັນຄົນຂີ້ຄ້ານແຕ້ມຄິ້ວ. ໂອ້ ຮະ ໂອເຄ ແມ່ຄ້າບໍ່ມີເວລາຫຼາຍແລ້ວເນາະ. ໂອເຄ ແລ້ວເນາະ ປະມານນີ້ເນາະ. ດຽວເຮົາຈະມາໃຊ້ມາຄາລາ ມາໃຊ້ອີ່ຫຍັງ ດຽວເຮົາມາໃຊ້ໂຕນີ້ເນາະ ກໍຫາກໍຊື້ມາໃໝ່ ລິບສະຕິກໂຕນີ້ເນາະ ເປັນສີນູດ ສີບົວ ໂຄດງາມເລີຍ. ສັງເກດເນາະ ງາມບໍ່? ສີໂຄດງາມເລີຍເນາະ ເປັນສີນີ້. ແລ້ວເຮົາຈະມາກິນວິຕາມິນເນາະ ບັດນີ້ເນາະ ແລ້ວເບິດແລ້ວ ຍັງຈະມາທານັ້ນທານີ້ ແຕ່ຂໍແບບວ່າ ແລ້ວຈະທາ ແລ້ວຈະທາໃໝ່ເນາະ. ຕອນເຊົ້າເຮົາກິນເນາະ ແມ່ຄ້າຕື່ນຕອນເຊົ້າ ແມ່ຄ້າກິນວິຕາມິນສອງຢ່າງເນາະ ກໍຄືກິນລົກແກະ ແມ່ນກິນແຄບຊີດເນາະ ກໍຄືບໍ່ໃຫ້ໜ້າເປັນຝ້າ ໃຫ້ໜ້າຂາວກະຈ່າງໃສອອກເນາະ. ແລ້ວແມ່ຄ້າກິນໂຕນີ້ເນາະ ສະຫຼາມ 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 ໂອ້ຍ ບໍ່ແມ່ນ ສະຫຼາມ. ໂອ້ ແມ່ຄ້າກິນສອງຢ່າງເນາະ ຕອນເຊົ້າ ແມ່ຄ້າກິນໂຕນີ້ເນາະ ກໍຄືສະຫຼາມປ້ອງກັນການເກີດມະເຮັງເນາະ ແລ້ວກະອັນບໍ່ໃຫ້ມະເຮັງແຜ່ກະຈາຍເນາະ. ຖ້າຜູ້ໃດເປັນມະເຮັງເປັນຫຍັງ ໂຕນີ້ກໍຄືເຂົາເອີ້ນວ່າຕ້ານການເກີດແບບວ່າເມັດສີຂອງຜິວໜ້າເນາະ. ເຮົາຈະກິນແຂ່ງກັນ. ໂອເຄ ມື້ຕອນເຊົ້າແມ່ຄ້າກິນສອງຢ່າງເນາະ ຫາກໍເບິດ ວິຕາມິນຊີ ວິຕາມິນຊີຫາກໍເບິດ. ນີ້ຄືເຄັດລັບແບບວ່າໜ້າບໍ່ໃຫ້ເປັນສິວເປັນຝ້າ ບໍ່ໃຫ້ໜ້າເກີດຝ້າ ເຮົາກິນແຄບຊີດເນາະ ບໍ່ໃຫ້ໜ້າເກີດເມັດສີເພີ່ມ. ເຖິງອາຍຸເຮົາຊິເຖົ້າໄປ ເຮົາກິນແຄບຊີດ ແລ້ວເຮົາຢາກເຄັດລັບໜ້າເດັກຂອງເຮົາກໍຄືກິນລົກແກະ ແມ່ຄ້າຈະກິນຕອນກາງຄືນເນາະ ລົກແກະໂຕນີ້ເນາະ ສັງເກດບໍ່? ແລ້ວເຄັດລັບໃຫ້ສຸຂະພາບດີກໍຄືກິນນົມເຜິ້ງ ແລ້ວກໍກິນສະຫຼາມໃສ່ເນາະ ກໍຄືຕ້ານການເກີດມະເຮັງເນາະ ແລ້ວກໍລ້າງດີທັອກ ລ້າງສານພິດໃນຮ່າງກາຍອອກ ກໍຄືກິນອາກາຍເບີຣີເນາະ ລ້າງສານພິດໃນຮ່າງກາຍອອກ ກິນອາກາຍເບີຣີ ລ້າງສານພິດໃນຕັບ ຈະກິນລອງກ້າເນາະ ຈະກິນລອງກ້າ. ແມ່ຄ້າກໍຈະມີປະມານນີ້ໃນການໄລຟ໌ສົດ ດຽວຈັກໜ້ອຍຖ່າຍຮູບຕາມເພຈໃຫ້ເບິ່ງເນາະ ວ່າເຮົາແຕ່ງໜ້າສະໄຕອອກມາແບບນີ້ ແບບວ່າເວລາຖ່າຍຮູບອອກມາມັນຈະນຽນສ່ຳໃດ. ພະຍາຍາມແຕ່ງໜ້າເບົາໆ ໂຊງານຜິວ ເຖິງອາຍຸເຮົາຊິຮອດ 38 ຊິຮອດ 40 ແລ້ວກະພະຍາຍາມໃຫ້ແບບວ່າໃຫ້ຕົວເອງມີອໍຣາຂຶ້ນເນາະ. ບາຍບາຍເນາະ ແມ່ຄ້າມີແຕ່ເທົ່ານີ້ ແມ່ຄ້າໄປແລ້ວ.